ໃນງານຄ່ຳຄືນນີ້. ໂດຍທຳອິດເຮົາກໍຕ້ອງຂອບໃຈທາງອົງການລາວແຟຊັ່ນວີກ ແລະກໍອົງການຫັດຖະກຳລາວເນາະ ທີ່ໃຫ້ໂອກາດໄດ້ມາຮ່ວມສະແດງຜົນງານໃນຄັ້ງນີ້ ແລະມັນກໍເປັນອີ່ຫຍັງທີ່ວ່າເຮົາກໍຕື່ນເຕັ້ນອີກບົດບາດໜຶ່ງ ທີ່ວ່າໄດ້ຮັບໂຈດຈາກອົງການຫັດຖະກຳລາວ ເຊິ່ງໄດ້ນຳເອົາຜ້າຈາກສະມາຊິກຈາກອົງການມາອອກແບບຊຸດເພື່ອໂຊໃນງານ Lao Textile to Fashion ໃນຄັ້ງນີ້. ປີນີ້ເປັນຫຍັງແດ່ທີ່ວ່າປີນີ້ເພິ່ນເລັງເຫັນ ຫຼືວ່າຄວາມສຳຄັນຢາກຍົກສູງຜ້າລາວໃຫ້ມັນມີຄວາມ ເອີ້ນວ່າຂະຫຍາຍໂຕ ແລະເປັນທີ່ຮູ້ຈັກຂອງສາຍຕາມວນຊົນ ໃຫ້ມັນເປັນວົງກວ້າງຂຶ້ນ. ໂດຍ ໃນຖານະທີ່ວ່ານ້ອງເປັນນັກອອກແບບ ນ້ອງຮູ້ສຶກຈັ່ງໃດແດ່ເຈົ້າ? ສຳລັບນ້ອງ ນ້ອງຮູ້ສຶກວ່າມັນເປັນອີ່ຫຍັງທີ່ວ່າດີຫຼາຍເລີຍແຫຼະ ເພາະວ່າມັນເປັນການຍົກລະດັບວິຊາຊີບໜຶ່ງຂອງແມ່ຍິງລາວ ກໍຄືການຕ່ຳຫູກ ແລະກະຝີມືຫັດຖະກຳອີ່ຫຍັງຕ່າງໆນີ້ນະ ໃຫ້ມີບົດບາດຫຼາຍຂຶ້ນໃນວົງການແຟຊັ່ນ. ບໍ່ພຽງແຕ່ວ່າເຮົາຈະນຳມາໃຊ້ໃນຊີວິດປະຈຳວັນ ແຕ່ເຮົາຍັງສາມາດເຮັດເປັນຜະລິດຕະພັນໄດ້ໜຶ່ງ ເພື່ອຂາຍອອກຕ່າງປະເທດໄດ້. ກັບຜົນງານລ່າສຸດທີ່ວ່ານ້ອງວິນນີ້ອອກແບບ ຫຼືວ່າໄປຮ່ວມສະແດງຢູ່ປະເທດຈີນ. ໂດຍ ຢາກໃຫ້ເວົ້າເຖິງລະດັບຟີດແບັກຜົນງານ ຜົນການຕອບຮັບເປັນຈັ່ງໃດເນາະ? ກະສຳລັບຜົນການຕອບຮັບກະຖືວ່າດີຫຼາຍເລີຍ ເພາະວ່າກະໄດ້ຮັບຄຳຊົມຈາກຫຼາຍໆພາກສ່ວນເນາະ ວ່າໂອເຄ ຜົນງານສິ່ງນີ້ແບບອອກມາດີແຮງ. ແຕ່ວ່າສຳລັບການໄປໃນຄັ້ງນີ້ ມັນເປັນການໄປເຜີຍແຜ່ວັດທະນະທຳ ກໍຄືເຮົາໄດ້ໃຊ້ວັດທະນະທຳລາວ ແລ້ວກໍວັດທະນະທຳຈີນປະສົມກັນ ອອກແບບໃຫ້ມັນເປັນຊຸດທີ່ວ່າຮ່ວມສະໄໝ. ໂດຍ ສຳລັບອັນໃນຄໍເລັກຊັນຂອງງານລາວ 2025 ນ້ອງວິນນີ້ອອກແບບໄວ້. ສຳລັບງານລາວແຟຊັ່ນວີກຊິມາເຖິງນີ້ແມ່ນບໍ່ເຈົ້າ? ແມ່ນ. ມັນກໍຍັງເວລາອີກຫຼາຍຢູ່ ແຕ່ວ່າເຮົາກໍຫາກະເຮັດສຳລັບງານໂຕນີ້ແລ້ວນະ ແຕ່ກໍຄິດໄວ້ຢູ່ວ່າ ມີໃນຫົວວ່າ ໂອເຄ ຢາກຈະນຳສະເໜີຜ້າລາວ ຫຼືວ່າຫັດຖະກຳລາວຕ່າງໆນີ້ໄປໃນລັກສະນະໃດ ເຮົາກໍມີໃນຫົວຄືກັນ. ກໍຢາກໃຫ້ທຸກຄົນນີ້ຝາກຕິດຕາມລາວແຟຊັ່ນວີກເນາະ ໃນເດືອນກັນຍານີ້. ວ້າວ ໂດຍ ຂອບໃຈຫຼາຍວິນນີ້ ຂອບໃຈ ຂອບໃຈຫຼາຍ ໂອເຄ ຂອບໃຈເນາະ. ສາວໂອມ ອະສັງຫາລິມະຊັບ, ຫ້ອງເສື້ອ My Style, Men Founder, ຄຳເຜົ່າຊ່າງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.